ຫຼັງຈາກເຮົາໃສ່ບາດຢາດນ້ຳແລ້ວພີ່ນ້ອງເອີຍ ມາຕໍ່ກັນທີ່ໄລ່ຊຳລະບ້ານ ບາດນີ້ໄລ່ອັນໃດທີ່ມັນບໍ່ດີອອກຈາກບ້ານ ເຫຼືອແຕ່ສິ່ງດີໆເນາະພີ່ນ້ອງເນາະ. ສິ່ງຊົ່ວຮ້າຍມັນກໍຊິປົບຊິແລ່ນ ແລ້ວເຮົາກໍຈະມາໃສ່ຜູກຝ້າຍອ້ອມໝູ່ບ້ານເຮົາ. ຕອນນີ້ພໍ່ບາງກຳລັງເໜັ່ງຝ້າຍ ເໜັ່ງກໍ່ຝ້າຍ. ເດັກໆກໍວາດໝາກຂີ້ຫີນຂຶ້ນຫຼັງຄາບະລາບບະລາບ. ເໜັ່ງຝ້າຍພີ່ນ້ອງ. ຍາພໍ່ເພິ່ນກໍຍ່າງເອົາ. ເຂົາເຈົ້າກັບຄືນແຫຼະ ກັບຄືນເມືອແຫຼະ ເບິດແຫຼະ. ແກ້ງຂຶ້ນ ບໍ່ຫວິດ. ສາຫຼ່າຍແມ່ນບໍ່ ບໍ່ແມ່ນກ້ຽວ. ເອົາ ເຂົາເຈົ້າກັບແຫຼະ ຫາກຄາວດຽວມັນກໍຂາດດອກເນາະ ໄຄກວ່າເຊືອກບ່າວຢູ່ດອກ. ຍາພໍ່ໄປທາງ ຍ່າງກັບເລີຍ ຍ່າງກັບ ຍ່າງກັບໄປ ຍ່າງມັນຫົກ ໄປບໍ່ໄດ້ຂ້າງນີ້ນະ. ເຂົ້າປ່າລິບໆ ເຂົ້າເຮືອນສວນພໍ່ໃຫຍ່ທອນພຸ້ນແຫຼະ. ລົງໄປກ່ຽວພຸ້ນແລ້ວໄປທາງໃດບາດນີ້? ເອົາໄປພຸ້ນເລີຍບໍ່ ແຄມຂອງບໍ່ ຫຼືເບິດເທົ່ານັ້ນ? ຍາພໍ່ເພິ່ນກໍພາໄປນຳ ພາຍ່າງ ຍາພໍ່ເພິ່ນພາໄປພາຍ່າງ. ຂ້ອຍລືມຖ່າຍເອົາຕອນເດັກນ້ອຍຫວ່ານໝາກຂີ້ຫີນບະລາບບະລາບ. ຍາພໍ່ ຊິຂີ່ລົດວ່າຂະນ້ອຍ ຊິຂີ່ມາສົ່ງ. ເພິ່ນບໍ່ຂີ່ໄດ໋ ເພິ່ນຢາກຕົກ. ວັດເພິ່ນຢູ່ໃກ້ເພິ່ນ. ເພິ່ນຊິເມືອວະ ເມືອບ້ານບໍ່? ໄປລັດພຸ້ນໂລດກໍໄດ້ແຫຼະ ດຽວຈະໄປຍື່ນໃຫ້ໃຫຍ່ໄຫວເຈົ້າຍ່າງໄປລັດ. ເດ້ ດຽວຈະອອກຍ່າງລົງຕາມ. ຍ່າງໄປໃຫ້ໃຫຍ່ໄຫວມາລັດເອົາຫຼັງບ້ານລາວເດີ. ແລ້ວກໍລົງໄປພຸ້ນບໍ່ ບາດນີ້ສວນປູ່ທອນເຮົາພຸ້ນບໍ່? ບໍ່ລົງຮອດແລ້ວ ໄປກ່ຽວລັດໄປໃຫ້ນາແລ້ວຕາມພຸ້ນນະ. ເອີ ເອີ ລັດໄປໃສ່ພວກອັນ ພວກໄຮ່ ພວກໂຄ. ບໍ່ລົງແຫຼະ ປີອີ່ແມ່ຢູ່ນັ້ນລາວໄຫ້ ເອີ ລາວຢ້ານ ກໍເປັນຕາຢ້ານກະດອກ. ໂອ້ໂຫ ສຽງອັນນັ້ນນະ ພໍ່ ບໍ່ເກາະໃສ່ນີ້ບໍ່? ເປັນກຳແພງກັ້ນແດນເລີຍພີ່ນ້ອງເອີຍ ກັ້ນແດນບ້ານຄັນທາຈານກັບດອນຫວາຍ ເຮືອນເຮົາ. ໄປແລ້ວພໍ່ບາງ. ເດັກໆເຂົາກໍມາຫວ່ານໝາກຂີ້ຫີນບາງຢ່າງນີ້ ບະລາບບະລາບ. ນ້ອງເອີຍ ຝົນຕົກແຮງເມື່ອຄືນນີ້ ອອກມານາ ຄັນນາຂາດເບິດ. ນີ້ນະ ໝ່ອງພໍ່ເພິ່ນປ້ານມື້ວານນີ້ກໍໄດ້ ຮຽບຮ້ອຍ ກຶ່ງປຶງ ຫຍ້າພິກກະດຶກກະເດຍບໍ່ຕາຍ. ຕາໜ່າຍແຮງ ຖ້ວມຫົວເຂົ່າເຮົາອີກແລ້ວພີ່ນ້ອງເອີຍ. ອ້າໂທ້ ວ່າແມ່ນຝົນຕົກຊິບໍ່ແຮງປານໃດ ແລ້ວພໍ່ບາງໂດດອັດໄວ້ ເພິ່ນຫາກະອັດວານນີ້. ຜ່າ ເປັນໜອງເປັນນ້ຳຖ້ວມຫົວເຂົ່າເພິ່ນເບິດເລີຍພີ່ນ້ອງເອີຍ. ຕົວນີ້ມັນລະບາຍອອກໄດ້ ມັນລະບໍ່ເປັນຫຍັງໄຮ່ຕົວນີ້. ຕາໜ່າຍ ໝໍນີ້ພັດເບິດເລີຍ ຖ້ວມຫົວ ມາກຸມດຶງກະສອບອອກ. ຕົກແຮງອີ່ຫຼີເດ້ຝົນເມື່ອຄືນນີ້ນະ ຂາດເບິດຄັນນາໄຮ່ເທິງໝ່ອງດິນຊາຍນະກະ ໝ່ອງເຮົາຖ່າຍຄລິບປ້ານວານນີ້ນະພີ່ນ້ອງ. ຕາໜ່າຍ ເຕັມເລີຍ ເບື່ອມໆ ເພາະວ່າມັນເປັນທາງນ້ຳຢູ່ແລ້ວເນາະພີ່ນ້ອງ. ແຄນ ແຄນ ມາ ມາລູກມາ. ກະດອກກະເດຍຈ້າພີ່ນ້ອງເອີຍ ມື້ນີ້ນ້ຳ ຝົນຕົກແຮງອີ່ຫຼີເມື່ອຄືນນີ້. ໂອ້ ເປັ່ງອອກມາ ໄຫຼບົວໆ ນີ້ເດ້ ເປັ່ງອອກຈາກນີ້ບັດນີ້. ນ້ຳຖ້ວມ. ໂອ້ ຂາດເບິດ ຫາກະອັດວານນີ້ ໂອ້ຍ ເສຍເຫື່ອເສຍແຮງ. ພັດຕົກແຮງຊ້ຳເມື່ອຄືນນີ້ ພັດອັດໄວ້ວ່າຝົນຊິຕົກບໍ່ແຮງຊັ້ນດອກ ວ່າຢາກໃຫ້ນ້ຳຖ້ວມຫຍ້າຈັກເລັກຈັກນ້ອຍ. ເອີຍ ດັນເຕັມປໍລໍເລີຍ. ຫາເກືອໄກ່ກ່ອນພີ່ນ້ອງ ຫຼັງຈາກເຮົາໃສ່ບາດແລ້ວ ແລ້ວພາກັນເອົາອັນໝາກຂີ້ຫີນ ແລ້ວກະຜູກຝ້າຍ ຜູກອັນນັ້ນ ແລ້ວກະອອກມານາເກືອເປັດເກືອໄກ່ ຂາດ ອັນນີ້ກະເດ້ ລົງໝ່ອງນີ້ບາດນີ້ນະ ພໍ່ບາງເອີຍ. ພີ້ ເປັນຖ້ຳໄປເລີຍ ບໍ່ເຫຼືອເລີຍ ສອດພີ້ບາດນີ້ ຂາດ. ບາດໂຕເພິ່ນປ້ານວານນີ້ໄປຂົນມາກະເປັນປະມານນີ້ເລີຍທຸກຄົນ ໝ່ອງສາວສຸພານີສາມເມື່ອວານນີ້. ໄຄຢູ່ ມັນຍັງບໍ່ໄປເບິດ. ນີ້ເດ້ ວ້າຍ ກຶ່ງປຶງ ວ້າຍ ເສຍເຫື່ອເສຍແຮງພໍ່ບາງເບິດເລີຍພຸ້ນ ສອດອອກໄປພຸ້ນ. ຊິເຮັດແນວໃດກະມັນບໍ່ໄດ້ ໄດ້ນ້ຳໄດ້ໃນດອກ ອັນນີ້ ຫາເອົາກະສອບ ເອົາຂີ້ດິນໃສ່ກະສອບເອົາບາດນີ້. ມັນຢາກອັນນັ້ນກະເຮັດເປັນນ້ຳພາຍນ້ຳລົ້ນເລີຍ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ນາກະໄດ້ ຫາກະປ້ານມື້ວານນີ້ ສາມມື້ວານນີ້ ຝົນຕົກມື້ຄືນນີ້ ຕື່ນມາອອກມາເບິ່ງ ເພາະວ່າຂາດເບິດແຫຼະ. ຕາຍ ບໍ່ໄດ້ໄປໃສດອກ ຊິໄດ້ປ້ານແຕ່ຄັນນາເບິດປີເບິດຊາດຢູ່ນີ້ແຫຼະ. ຝົນແຮງອີ່ຫຼີມື້ຄືນນີ້ນະ ຈົນເຕັມເບິດໄຮ່ນານີ້ ຖ້ວມໄຮ່ຖ້ວມຄັນເບິດນີ້ນະ. ຝົນສະບັດຝົນຄັກແທ້ນີ້ ຕົກໃສ່ເຕັມໝົດເລີຍ. ໄຮ່ໃຫຍ່ກະຈົນເຕັມນ້ຳ ໂອ້ ເຕັມໄຮ່ເຕັມຄັນພີ່ນ້ອງ. ເກືອເປັດເກືອໄກ່ກ່ອນເດີຈ້າ. ຝົນຕົກແຮງອີ່ຫຼີພີ່ນ້ອງເອີຍ ນ້ຳນະເຕັມເບິດເລີຍ.